ຂໍຮຽນເຊີນຮ່ວມເປັນເຈົ້າພາບໃນງານບຸນຜ້າປ່າສາມັກຄີ ແລະ ບຸນກຸມເຂົ້າໃຫຍ່ ທີ່ວັດໂພສີວັນນາລາມ ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ໃນລະຫວ່າງວັນທີ 16 17 ທັນວາ ປີ 2024 ທີ່ຈະມາເຖິງນີ້ ເພື່ອຫາລາຍໄດ້ສົມທົບທຶນໃນການກໍ່ສ້າງສາລາໂຮງທຳທີ່ບໍ່ທັນສຳເລັດ ແລະ ກໍ່ສ້າງເສັ້ນທາງເບຕົງພາຍໃນບ້ານໂນນຝາຍ. ໂດຍງານບຸນມີດັ່ງນີ້: ວັນຈັນ ວັນທີ 16 ທັນວາ ປີ 2024 ພໍດີກົງກັບມື້ແຮມ 1 ຄ່ຳ ເດືອນ 1 ປີພຸດສັກກະລາດ 2567 ເລີ່ມແຕ່ເວລາ 8 ໂມງເປັນຕົ້ນໄປ ເຕົ້າໂຮມສັດທາ ເວລາ 9 ໂມງ 30 ມີການຫ້າງຫາກະກຽມ ເອົາເຂົ້າລົງໂຮມ ແລະ ຕັ້ງກອງບຸນທີ່ເດີ່ນໜອງສະໃຫຍ່ ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ແລະ ເວລາ 16 ໂມງ 30 ນາທີເປັນຕົ້ນໄປ ແມ່ນເລີ່ມກ້າວເຂົ້າສູ່ພິທີທາງສາສະໜາ ສູດປະຕິຕະມຸງຄຸນ. ສ່ວນວັນຄານ ວັນທີ 17 ທັນວາ ປີ 2024 ພໍດີກົງກັບມື້ແຮມ 2 ຄ່ຳ ເດືອນ 1 ປີພຸດສັກກະລາດ 2567 ເລີ່ມແຕ່ເວລາ 7 ໂມງເຊົ້າ ມີການຕັກບາດຢາດນ້ຳ ເວລາ 9 ໂມງ 30 ນາທີ ແຫ່ຜ້າປ່າສາມັກຄີ ອອກຈາກເດີ່ນໜອງສະໃຫຍ່ ຂຶ້ນສູ່ສາລາໂຮງທຳ ວັດໂພສີວັນນາລາມ ບ້ານໂນນຝາຍ ເພື່ອທອດຖວາຍແດ່ພະສົງສາມະເນນ. ດັ່ງນັ້ນຈຶ່ງຂໍຂ່າວບຸນກຸສົນນີ້ມາຍັງຊາວພຸດບໍລິສັດທັງຫຼາຍ ທັງຢູ່ໃກ້ ແລະ ຢູ່ໄກ ມາຮ່ວມທຳບຸນທຳກຸສົນເປັນເຈົ້າພາບໃນງານບຸນຜ້າປ່າສາມັກຄີ ແລະ ບຸນກຸມເຂົ້າໃຫຍ່ ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ນຳກັນໃຫ້ຫຼາຍໆເດີ້.